ພິທີສະເຫຼີມສະຫຼອງວັນໂພຊະນາການແຫ່ງຊາດ ແລະ ວັນສັບປະດາສາກົນລ້ຽງລູກດ້ວຍນົມແມ່ປະຈຳປີ 2026 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 3 ສິງຫາ 2026 ຢູ່ທີ່ຫ້ອງປະຊຸມເບີ 1 ຂອງເມືອງໄຊຈຳພອນ, ໂດຍເປັນກຽດເຂົ້າຮ່ວມເປັນປະທານຂອງທ່ານ ສອຍມະນີ ຈັນເນັງເປົາ ປະທານຄະນະກຳມະການປົກຄອງເມືອງ, ມີບັນດາຫົວໜ້າຫ້ອງການ, ຄະນະຮັບຜິດຊອບວຽກໂພຊະນາການຂັ້ນເມືອງ, ຕະຫຼອດຮອດພໍ່ແມ່ປະຊາຊົນຫຼານນ້ອຍເຂົ້າຮ່ວມຢ່າງມີບັນຍາກາດຟົດຟື້ນ. ໃນວາລະທ່ານປະທານກໍໄດ້ກ່າວເປີດພິທີຢ່າງເປັນທາງການ. ຫຼັງຈາກນັ້ນ ທ່ານນາງ ສີພັນ ກຽງລະນູສິນ ຮອງຫົວໜ້າຫ້ອງການສາທາລະນະສຸກເມືອງ ໄດ້ຂຶ້ນຜ່ານປະຫວັດຄວາມເປັນມາຂອງວຽກງານໂພຊະນາການໃນສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ເມືອງໄຊຈຳພອນ. ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ການລ້ຽງລູກດ້ວຍນ້ຳນົມແມ່ ແມ່ນມີຄຸນປະໂຫຍດຢ່າງມະຫາສານ, ເຮັດໃຫ້ເດັກນ້ອຍມີສຸຂະພາບແຂງແຮງ ແລະ ມີໂພຊະນາການທີ່ດີ. ການຈະເລີນເຕີບໂຕ ແລະ ພັດທະນາການຂອງເດັກ ເຮັດໃຫ້ເດັກນ້ອຍສະຫຼາດ. ນ້ຳນົມແມ່ມີສານອາຫານຄົບຖ້ວນສົມສ່ວນ ພຽງພໍສຳລັບເດັກຕັ້ງແຕ່ມື້ເກີດຈົນຮອດອາຍຸ 6 ເດືອນ, ທັງມີພູມຄຸ້ມກັນຕ້ານທານຕໍ່ພະຍາດ, ຊ່ວຍປົກປ້ອງເດັກນ້ອຍຈາກພະຍາດຊຶມເຊື້ອອື່ນໆ, ເຮັດໃຫ້ຫຼຸດອັດຕາການເຈັບປ່ວຍ, ການເສຍຊີວິດ. ຜົນຈາກການຄົ້ນຄວ້າທາງວິທະຍາສາດໄດ້ບົ່ງບອກໃຫ້ຮູ້ວ່າ ການລ້ຽງລູກດ້ວຍນົມແມ່ພຽງຢ່າງດຽວ ຕັ້ງແຕ່ມື້ເກີດຈົນຮອດອາຍຸ 6 ເດືອນຂຶ້ນໄປ, ຄຽງຄູ່ກັບການໃຫ້ລູກກິນນົມເສີມທີ່ຖືກຕ້ອງເມື່ອອາຍຸລູກໄດ້ 6 ເດືອນຂຶ້ນໄປ, ຈະຊ່ວຍໃຫ້ຫຼຸດຜ່ອນການເສຍຊີວິດຂອງເດັກໄດ້ເຖິງ 20% ໃນທຸກໆປີໃນໄລຍະແຕ່ວັນທີ 1 ຫາວັນທີ 7 ຂອງເດືອນສິງຫາຂອງທຸກປີ, ບັນດາປະເທດໃນທົ່ວໂລກໄດ້ພ້ອມພາກັນຈັດພິທີສະເຫຼີມສະຫຼອງວັນສັບປະດາສາກົນລ້ຽງລູກດ້ວຍນົມແມ່ ແລະ ວັນໂພຊະນາການດ້ວຍການຈັດຕັ້ງຂະບວນການຕ່າງໆ. ໃນໂອກາດດັ່ງກ່າວ, ຜູ້ທີ່ເຂົ້າຮ່ວມຍັງໄດ້ຮັບຊົມວິດີໂອ 1000 ວັນຂອງຊີວິດ, ການຂາດສານອາຫານຂອງເດັກນ້ອຍ, ພ້ອມທັງຫຼິ້ນກິດຈະກຳຖາມຕອບເອົາຂອງຂວັນລາງວັນ ແລະ ມາຮອດຕອນທ້າຍຂອງພິທີ, ຄະນະປະທານຍັງໄດ້ເຂົ້າຮ່ວມກິດຈະກຳແຈກຢາຍຕົ້ມເຂົ້າປຽກໃຫ້ແກ່ຫຼານນ້ອຍຢູ່ບ້ານນ້ຳອ່ອນອີກດ້ວຍ.